ສະບາຍດີພີ່ນ້ອງລູກຫຼານທ່ານຜູ້ຟັງຜູ້ຊົມທຸກໆທ່ານພີ່ນ້ອງ. ທຸກເຊົ້າ ແລງທີ່ປະເທດການາດາເນາະ, ເຊົ້າທີ່ປະເທດລາວ ປະເທດໄທ. ກໍສະບາຍດີລູກຫຼານລາວໄທຫົວໃຈດຽວກັນເພື່ອເສລີພາບ ແລະ ປະຊາທິປະໄຕທຸກໆທ່ານພີ່ນ້ອງ. ມາພົບມາພໍ້ກັນອີກວັນໜຶ່ງເນາະພີ່ນ້ອງ. ປະເດັນສຳຄັນໃນມື້ນີ້ກໍຈະມາເວົ້າເລື່ອງບັນຫາຂອງໂລກໃນປັດຈຸບັນນີ້. ໂລກໃນປັດຈຸບັນນີ້ຫາຄວາມຖືກຕ້ອງ ຫາຄວາມທ່ຽງທຳບໍ່ໄດ້ ເນື່ອງຈາກວ່າຜະເດັດການຄືພະຍາດຮ້າຍກາດຂອງສັງຄົມມະນຸດ ທີ່ມັນເກີດຂຶ້ນເລື່ອງຕັນຫາບ້າອຳນາດຂອງຄົນ ຂອງມະນຸດ ໃນຍຸກໃດສະໄໝໃດມັນກໍມີຢູ່. ບໍ່ມີຍາມໃດວ່າມັນຊິບໍ່ມີ, ມັນມີຢູ່. ດັ່ງນັ້ນພີ່ນ້ອງ, ໃນສະໄໝສົງຄາມໂລກຄັ້ງທີສອງ ກໍມີຮິດເລີ. ຕໍ່ມາມັນກໍມີພວກຜະເດັດການຄອມມິວນິດທີ່ບ້າອຳນາດ ເຜີຍແຜ່ລຸກລານໄປທົ່ວໂລກ. ຕໍ່ມາແລ້ວ ຄວາມຊອບທຳ, ຄວາມຖືກຕ້ອງ ກັບປ່ຽນປີ້ນມາຄ້າຍປະຊາທິປະໄຕ. ໝາຍຄວາມວ່າໂລກປະຊາທິປະໄຕຂະຫຍາຍອອກ ລາມໄປສູ່ຢູໂຣບ, ລັດທິຄອມມິວນິດດັບຫັບຫາຍໄປ, ລັດທິຜະເດັດການຄອມມິວນິດອ່ອນແອລົງ. ຣັດເຊຍ, ລັດທິຄອມມິວນິດໃນຣັດເຊຍ, ໃນໂຊວຽດນັ້ນດັບໄປ, ແຕ່ເກີດຜະເດັດການເສດຂອງຄອມມິວນິດເກີດຂຶ້ນມາໃໝ່ໃນຣັດເຊຍ. ກົດຂີ່ຂົ່ມເຫງປະຊາຊົນຣັດເຊຍ, ໜີບເຕັງ ແລະ ກໍຊັກຊວນອວນຕ້ານເອົາພວກໜຶ່ງ ໂຄສະນາເລື່ອງຊາດນິຍົມ, ໂຄສະນາເລື່ອງຄວາມເປັນໃຫຍ່ຂອງໃນອະດີດຂອງລັດສະຫະພາບໂຊວຽດ, ແຕ່ແມ່ນບັກປູຕິນເປັນຜູ້ເຄື່ອນໄຫວ. ຜະເດັດການໂຕນີ້ເປັນຜະເດັດການທີ່ອັນຕະລາຍ ແລະ ຮ້າຍກາດທີ່ສຸດຕໍ່ມວນມະນຸດສະຊາດ, ຕໍ່ມວນມະນຸດໂລກ ພີ່ນ້ອງ. ເພາະວ່າຄວາມທະເຍີທະຍານຂອງຄົນ ໄດ້ເທົ່າໃດກໍບໍ່ພໍ, ກິນເທົ່າໃດກໍບໍ່ອີ່ມ, ເມຍກໍນັບຄົນບໍ່ໄຫວ, ຊັບສົມບັດສິ່ງຂອງກອບໂກຍມາເປັນຂອງໂຕເອງ, ພັກພວກໂຕເອງ, ຝ່າຍຄ້ານ, ຝ່າຍຕົງກັນຂ້າມ ຖືກດັບສູນ, ຖືກທຳລາຍ, ຖືກໃສ່ຢາພິດຢາເບື່ອ. ແຕ່ໂລກທັງໂລກ ບໍ່ມີຜູ້ໃດມີຄວາມກ້າທີ່ຈັດການກັບປູຕິນ. ສຳຄັນຢືນຂຶ້ນຕໍ່ສູ້ກັບບັກປູຕິນນັ້ນ ແມ່ນເຊເລັນສກີ ແລະ ໂປໂຣເຊນໂກ, ອະດີດປະທານາທິບໍດີ ແລະ ປະທານາທິບໍດີຄົນປັດຈຸບັນ. ເຂົາເຈົ້າພ້ອມໃຈກັນ, ເຂົາເຈົ້າສາມັກຄີຊາດ ລຸກຂຶ້ນຕໍ່ສູ້ເພື່ອຄວາມຢູ່ລອດຂອງຢູເຄຣນ. ອັນນີ້ຢາກໃຫ້ລູກຫຼານຜູ້ຮັບຟັງຮັບຊົມໃນພູມິພາກເອເຊຍຂອງພວກເຮົາ ຕ້ອງສຶກສາຄວາມຈິງ. ແນ່ນອນ, ຄວາມຄິດຕົງກັນຂ້າມ, ຄວາມຄິດທີ່ນິຍົມຜະເດັດການນັ້ນ ມີບໍ່ໃນເອເຊຍ? ມີ. ເພາະເຂົາໂຄສະນາຊວນເຊື່ອມານານແລ້ວ. ເຂົາມາກືນ, ເຂົາມາ influence, ເຂົາມາໂຄສະນາຊວນເຊື່ອ, ເຂົາມາປຸກລະດົມຢູ່ໃນພູມິພາກນີ້ ເພື່ອຕໍ່ຕ້ານກັບໂລກເສລີ, ເພື່ອຕໍ່ຕ້ານກັບປະຊາທິປະໄຕ, ເພື່ອສະໜັບສະໜູນໃຫ້ຜະເດັດການປູຕິນນັ້ນຢູ່ຕໍ່ໄປ, ເພື່ອແລກກັບຜົນປະໂຫຍດອັນໃດອັນໜຶ່ງຂອງບຸກຄົນໃດບຸກຄົນໜຶ່ງ. ນີ້ແຫຼະພີ່ນ້ອງ, ເຮົາຈຳເປັນເລື່ອງປະຊາຊົນຕ້ອງຮູ້ຄວາມຈິງ. ຄວາມຈິງເທົ່ານັ້ນຈຶ່ງຈະເປັນສັດຈັງເວອະມະຕະວາຈາ ພີ່ນ້ອງ. ແຕ່ເລື່ອງບິດເບືອນມັນເກີດຂຶ້ນຢູ່ຕະຫຼອດໃນສັງຄົມມະນຸດ. ຖ້າເຮົາເຫັນຈັ່ງຊັ້ນແລ້ວ, ເຮົາຈະທໍ້ຖອຍອ່ອນແອ, ບໍ່ສູ້ຕໍ່ໄປ. ເກີດຂຶ້ນມາເປັນຄົນ ຢູ່ໄປຊື່ໆເປັນວັນໆ, ໄດ້ກິນໃສ່ປາກໃສ່ທ້ອງ, ລໍວັນຕາຍ, ກໍບໍ່ມີຄວາມໝາຍຫຍັງ. ດັ່ງນັ້ນ, ຈຳເປັນຕ້ອງໄດ້ລຸກຂຶ້ນມາ ເອົາຄວາມຮັບຜິດຊອບຂອງຄວາມເປັນຄົນ, ຂອງຄວາມເປັນມະນຸດ, ເພື່ອເປັນແບບຢ່າງ, ເປັນຢ້ຽງຢ່າງຕໍ່ລູກຕໍ່ຫຼານ, ອະນຸຊົນລຸ້ນຫຼັງຜູ້ເກີດມາພາຍຊ້ອຍ. ຖ້າຜູ້ບໍ່ສຶກສາຄັກ, ບໍ່ຄິດຄັກ, ກໍຄິດວ່າຜູ້ນັ້ນເປັນຊັ້ນ ຜູ້ນີ້ເປັນຈັ່ງຊີ້. ແຕ່ຂ້າພະເຈົ້າໄດ້ອອກມາເວົ້າດ້ວຍຄວາມບໍລິສຸດໃຈ, ດ້ວຍຄວາມຊື່ສັດ, ດ້ວຍຄວາມຈິງໃຈ, ເພື່ອໃຫ້ປະເທດຊາດບ້ານເມືອງປ່ຽນແປງໄປເປັນປະຊາທິປະໄຕ, ເພື່ອໃຫ້ຄົນໃນຊາດນັ້ນໄດ້ຢູ່ຮ່ວມກັນ, ໄດ້ແບ່ງສັນປັນສ່ວນກັນຢ່າງທ່ຽງທຳ, ບໍ່ເອົາລັດເອົາປຽບ, ບໍ່ກົດ ແລະ ບໍ່ຂັດຂວາງ ຫຼື ທຳລາຍຜູ້ໃດ. ຜູ້ໃດບໍ່ດີ ກໍໃຫ້ສັງຄົມເປັນຄົນຕັດສິນ, ໃຫ້ສານຕັດສິນ, ໃຫ້ສິ່ງທີ່ຖືກຕ້ອງຕັດສິນ, ບໍ່ແມ່ນເຂົ້າຂ້າງຕັ້ງແຕ່ຄົນຜິດ. ສັງຄົມລາວຂອງພວກເຮົາຄວນຕື່ນ, ມັນຈັກຍຸກຈັກສະໄໝຜ່ານມາແລ້ວ ທີ່ເປັນສັງຄົມທີ່ຫຼອກລວງ, ເປັນສັງຄົມທີ່ຕົວະຕົ້ມ, ເປັນສັງຄົມທີ່ບິດເບືອນ, ເປັນສັງຄົມທີ່ແບ່ງແຍກ, ເປັນສັງຄົມທີ່ຫຼິ້ນພັກຫຼິ້ນພວກ. ຂ້າພະເຈົ້າເບື່ອໜ່າຍທີ່ສຸດການຫຼິ້ນພັກຫຼິ້ນພວກ. ຂ້າພະເຈົ້າເບື່ອໜ່າຍທີ່ສຸດການແບ່ງແຍກ, ການໃສ່ຮ້າຍປ້າຍສີຜູ້ອື່ນໂດຍບໍ່ມີເຫດຜົນ. ຄົນຜິດກາຍເປັນຄົນຖືກ, ຄົນຖືກກາຍເປັນຄົນຜິດ. ອັນນີ້ຄືຄວາມອະທຳທີ່ຂ້າພະເຈົ້າເບື່ອໜ່າຍທີ່ສຸດ. ບໍ່ວ່າໃນສັງຄົມ, ບໍ່ວ່າໃນພັກພວກ, ບໍ່ວ່າໃນເພື່ອນຝູງ, ບໍ່ວ່າໃນຊາດ ຫຼື ໃນສັງຄົມ ຫຼື ໃນນານາຊາດ. ດັ່ງນັ້ນ ຂ້າພະເຈົ້າເປັນໜຶ່ງທີ່ສະແຫວງຫາຄວາມເປັນທຳ, ເກີດຂຶ້ນມາຕ້ອງການຄວາມເປັນທຳ, ນັບຕັ້ງແຕ່ໃນຄອບຄົວ ໄປຮອດສັງຄົມ, ຮອດຊາດ, ຮອດສາກົນ, ທີ່ເຮົາຈະຕ້ອງລຸກຂຶ້ນມາຮຽກຮ້ອງເອົາຄວາມເປັນທຳອັນນີ້. ມັນງ່າຍບໍ່? ມັນບໍ່ໄດ້ງ່າຍ, ເພາະສັງຄົມມັນເຕັມໄປດ້ວຍຄວາມເປິເປື້ອນ, ເຕັມໄປດ້ວຍຄວາມເຫັນແກ່ໂຕ. ແຕ່ວ່າຈະບໍ່ມີເສຍເລີຍບໍ່? ການຕໍ່ສູ້ເພື່ອຄວາມຖືກຕ້ອງມີ, ມັນຢູ່ໃນນັ້ນ, ມີທັງຄົນດີ ແລະ ຄົນເລວ. ແຕ່ແນວໃດກໍຕາມ, ຂ້າພະເຈົ້າຂໍສະໜັບສະໜູນຜູ້ທີ່ຝັກໃຝ່ໃນຄວາມຖືກຕ້ອງ ແລະ ເປັນທຳ. ຂ້າພະເຈົ້າຜູ້ໜຶ່ງທີ່ຈະຢືນໂຕຂຶ້ນຮຽກຮ້ອງເອົາເສລີພາບ, ເອົາປະຊາທິປະໄຕມາໃຫ້ຊາດ, ໃຫ້ບ້ານ, ໃຫ້ເມືອງ. ມັນຕ້ອງເສຍສະຫຼະ, ມັນຕ້ອງຍອມແລກກັບສິ່ງທີ່ຄວນແລກ. ມັນຈຳເປັນຕ້ອງເຮັດໃນສິ່ງທີ່ຄວນເຮັດ ເພື່ອຄວາມຖືກຕ້ອງ ແລະ ເປັນທຳ. ຖ້າຊັ້ນໂລກນີ້ກໍຢູ່ກັນບໍ່ໄດ້. ນີ້ແຫຼະພີ່ນ້ອງ, ລູກຫຼານຜູ້ຟັງຜູ້ຊົມ, ພວກລູກຫຼານເຫັນແລ້ວສະພາບການຂອງໂລກໃນປັດຈຸບັນນີ້ມັນເປັນແນວໃດ. ຕັ້ງແຕ່ກ່ອນພວກເຈົ້າກໍຫຼັບຫູຫຼັບຕາວ່າຣັດເຊຍນັ້ນເກັ່ງ, ເກັ່ງບໍ່ມີໃຜສູ້, ມັນກໍຄືເກັ່ງ. ແຕ່ໄດ້ລອງແຮງກັນແລ້ວ, ໄດ້ເຮັດກັນແລ້ວ, ຣັດເຊຍເຮັດຫຍັງໄດ້? ໃນປັດຈຸບັນນີ້ ຍິງທົ່ວທີບໄປໃສ່ປະຊາຊົນ, ໃສ່ລູກສອນໄຟ, ໃສ່ລະເບີດ, ຍິງໃສ່ປະຊາຊົນ, ຍິງໃສ່ ບໍ່ແມ່ນທະຫານ, ບໍ່ແມ່ນສົງຄາມ, ແຕ່ຍິງໄປໃສ່. ຖ້າບັດໝູ່ຍິງໃສ່ໂຕເອງເດລະ, ຊິບໍ່ປະເລີເປີເສີບໍ? ສົມມຸດວ່າຢູເຄຣນມື້ໜຶ່ງມີອາວຸດຄືກັນກັບຣັດເຊຍ ແລະ ເຂົາຍິງໃສ່ຣັດເຊຍ, ເຈົ້າຍິງໃສ່ກຽບ, ເຂົາຍິງໃສ່ເມືອງຫຼວງ, ອັນນັ້ນເຂົາຮ້ອງວ່າຕາຕໍ່ຕາ, ຟັນຕໍ່ຟັນ. ເຈົ້າຊິຄິດຈັ່ງໃດລະ? ຖ້າຖືກປະຊາຊົນເຈົ້າລົ້ມຕາຍແບບນັ້ນ, ເຈົ້າເປັນຈັ່ງໃດນະ? ຖ້າຖືກປະຊາຊົນເຈົ້າບໍ່ມີເຮືອນ, ບໍ່ມີຊານ, ບໍ່ມີໄຟຟ້າແນວນັ້ນ, ເຈົ້າຊິຄິດຈັ່ງໃດລະ? ໃນປັດຈຸບັນນີ້ ສະຫະລັດອາເມລິກາເປັນປະເທດທີ່ກະເທີນຂີ້ຂາດຕາຂາວ, ຊ່ອຍກໍຊ່ອຍກະເທີນ, ຄັນຊິສູ້ກໍຕ້ອງສູ້, ຄັນຊິເຮັດກໍຕ້ອງເຮັດ. ແຕ່ຂ້າພະເຈົ້າບໍ່ມັກລັດຖະບານໄບເດັນຕັ້ງແຕ່ເລີ່ມຕົ້ນ. ເປັນຫຍັງຂ້າພະເຈົ້າບໍ່ມັກ? ຂ້າພະເຈົ້າບໍ່ມັກພວກເດໂມແຄຣັດ, ມັນເປັນແບບນີ້ແຫຼະ. ແຕ່ວ່າສຳລັບອາເມລິກາແລ້ວ ມັນຄວນຈະເຮັດລະເຮັດ, ທຳລະທຳ, ບໍ່ຕ້ອງຢ້ານ ພີ່ນ້ອງ. ເພາະວ່າຣັດເຊຍເປັນຜູ້ລະເມີດຫຼັກການ, ລະເມີດທຸກສິ່ງທຸກຢ່າງ, ຫັກຫຼັງ. ໃນເມື່ອອາເມລິກາເຂົ້າໄປເພື່ອປົກປ້ອງຫວຽດນາມໃຕ້, ໂຊວຽດຂົນອາວຸດມາໃຫ້ແກວຫວຽດນາມເໜືອລຸກລານເອເຊຍໃຕ້ຢ່າງຂະໜາດໃຫຍ່. ອາເມລິກາບໍ່ເຫັນເວົ້າຫຍັງ, ບໍ່ເຫັນປະກາດສົງຄາມກັບຣັດເຊຍ. ເຫັນບໍ່? ອາເມລິກາຖອນທະຫານອອກ ຍ້ອນວ່າເສຍທ່າຣັດເຊຍ, ເສຍທ່າໂຊວຽດໃນຫວຽດນາມ. ແມ່ນໃຜຊ່ອຍກັນກັບໂຊວຽດກັບຈີນ ຊ່ອຍກັນເພື່ອທຳລາຍອາເມລິກາໃນຫວຽດນາມໃຕ້? ທະຫານອາເມລິກາຕ້ອງລົ້ມຕາຍໄປເປັນຫຼາຍໝື່ນຄົນ, ບາດເຈັບ, ລົ້ມຕາຍ, ເສດຖະກິດຫາຍະນະ. ອາເມລິກາຍັງບໍ່ຈື່ຈຳບໍ? ຍັງຄິດວ່າຣັດເຊຍນີ້ດີຢູ່ບໍ? ລາງຄົນອ້າງວ່າບໍ່ຢາກເຮັດສົງຄາມນິວເຄລຍ. ບໍ່ກ່ຽວ. ຣັດເຊຍພ້ອມບໍ່ຊິສະຫຼາຍ ຖ້າຈະເຮັດນິວເຄລຍ? ອັນນີ້ແຫຼະພີ່ນ້ອງ. ດັ່ງນັ້ນ ຄົນຢູເຄຣນຕ້ອງໄດ້ກຸ້ມຕົນເອງ ເພິ່ງຕົນເອງຊະແລ້ວ. ໃນປັດຈຸບັນນີ້ ປະເທດໃດທີ່ສະໜັບສະໜູນ ກໍໃຫ້ປະເທດນັ້ນໄປຊື້ອາວຸດມາ. ເຫັນບໍ່ພີ່ນ້ອງ? ມາຕໍ່ສູ້. ແຕ່ປາກົດວ່າຕຸລະກີໄດ້ມອບອາວຸດຊະນິດໃໝ່ໃຫ້ປະຊາຊົນຢູເຄຣນເພື່ອປົກປ້ອງຕົນເອງ. ອັນນີ້ຂ້າພະເຈົ້າຄິດວ່າອາເມລິກາຄົງຈະ ເພາະວ່າມີເຊນາເຕີສະພາສູງຈຳນວນ 16 17 ທ່ານ 18 ທ່ານ ປະມານນັ້ນ ໄດ້ສະເໜີໃຫ້ສະຫະລັດອາເມລິກາມອບ ເຂົາຮ້ອງວ່າຍົນໄຮ້ຄົນຂັບ Eagle Eyes ເປັນຍົນທີ່ທັນສະໄໝໃຫ້ຢູເຄຣນ ເພື່ອຕອບໂຕ້ຣັດເຊຍໃນການຖະຫຼົ່ມເມືອງຫຼວງ ຫຼື ຖະຫຼົ່ມເມືອງຕ່າງໆ ທຳລາຍ infrastructure ຕ່າງໆ. ແຕ່ຄິດວ່າອີກບໍ່ນານ ເລື່ອງນີ້ມັນຄົງຈະປາກົດ. ຄິດວ່າອີກບໍ່ນານ ປະເທດຕ່າງໆຄົງຈະເຂົ້າໃຈ. ແຕ່ຂ້າພະເຈົ້າເບິ່ງແລ້ວ ມີຫຼາຍປະເທດຢາກອໍເຊາະອອມຊອມ. ຍ້ອນຫຍັງ? ຍ້ອນເສດຖະກິດ. ເຮົາກໍເຂົ້າໃຈກັນພີ່ນ້ອງ. ແຕ່ວ່າຄວາມໝັ້ນຄົງມັນສຳຄັນກວ່າເສດຖະກິດ. ຖ້າຄວາມໝັ້ນຄົງບໍ່ມີ ເສດຖະກິດມັນກໍບໍ່ມີພີ່ນ້ອງ. ມັນກ່ຽວກັນພີ່ນ້ອງ. ດັ່ງນັ້ນ ໃນພູມິພາກເອເຊຍເຮົານີ້ ໃນເມື່ອວ່າຈີນກຳລັງລຸກລານແຮງໃນປັດຈຸບັນນີ້ ບໍ່ວ່າດ້ານໃດກໍຕາມ ມັນກໍຕ້ອງຊື້ບຸກຄະລາກອນທາງດ້ານການເມືອງ, ມັນກໍຕ້ອງຊື້ໜ່ວຍຄວາມໝັ້ນຄົງຕ່າງໆໃນພູມິພາກອັນນີ້. ລາວເຮົາກໍເປັນອັນໜຶ່ງທີ່ຈີນຊື້ໄປ, ໂຊວຽດຊື້ໄປ, ປະຊາຊົນລາວນີ້ມື່ນຕາເມົາ ເມົາ ເມົາ ເວົ້າຫຍັງບໍ່ໄດ້, ບໍ່ຮູ້ຈັກເລື່ອງ, ບໍ່ຮູ້ຈັກຮອດການເມືອງ, ຖືກເຂົາລ້າງສະໝອງມາເປັນເວລາ 49 ປີ ພີ່ນ້ອງ. ມັນຊິຮູ້ຕາຍຫ່າມັນຫຍັງ? ເພາະວ່າມັນຖືກປິດຫູບັງຕາມານານແລ້ວ. ເດັກປັນຍາຊົນຄູ່ມື້ນີ້ຖືກລ້າງສະໝອງ, ມັນອ່ອນເພຍເປ້ຍຫຼ້ອຍໝົດແລ້ວ. ຖ້າບໍ່ມີຄົນທີ່ຮູ້ຈັກ, ບໍ່ມີຄົນທີ່ເຂົ້າໃຈ, ບໍ່ມີພະຍານຫຼັກຖານຢັ້ງຢືນ, ເຂົາບໍ່ຮູ້ຈັກຫຍັງໝົດ. ເດັກນ້ອຍຄູ່ມື້ນີ້ ຂ້າພະເຈົ້າຖາມເບິ່ງແລ້ວ, ເທສເບິ່ງແລ້ວ. ຂ້າພະເຈົ້າລົງພື້ນທີ່ຖາມຄຳຕອບ, ເຂົາບໍ່ຮູ້ອີ່ຫຼີ. ເປັນຫຍັງ? ເພາະວ່າມັນບໍ່ເຄີຍບອກຄວາມຈິງ, ມັນບໍ່ເຄີຍສອນ, ມັນບໍ່ເຄີຍແນະນຳ, ມັນບໍ່ເຄີຍເປີດໂອກາດໃຫ້ຮຽນຮູ້. ແລ້ວລູກຫຼານລາວຊິໄປຮູ້ໄດ້ຈັ່ງໃດລະ? ພວກປັນຍາຊົນໃນແຜ່ນດິນລາວໃນປັດຈຸບັນນີ້ ກໍເອົາຕົວລອດຍອດດີ, ຢູ່ໃຜຢູ່ມັນ, ຜູ້ໃດກໍຢ້ານ, ຜູ້ໃດກໍກົວ, ບໍ່ມີຜູ້ຍອມເສຍສະຫຼະ, ມີແຕ່ຢ້ານອຳນາດ. ນາຍພັນຄຳ ປາກົດວ່າຈະຖືກໄລ່ອອກ ພີ່ນ້ອງ. ສາເຫດຫຍັງ? ໃຫ້ພວກທ່ານໄປຄົ້ນຫາ. ຂ້າພະເຈົ້າວ່ານາຍພັນຄຳກໍບໍ່ໄດ້ເປັນຄົນດີ. ມີເມຍນ້ອຍ, ຫ້ອຍເມຍປາຍ, ມີລູກຕິດ. ໃນເມື່ອເມຍຮູ້ຈັກວ່າຕົວເອງໄປມີເມຍນ້ອຍ ແລ້ວກຸ່ມແກ້ງຂອງເມຍນັ້ນໄປທຳລາຍເມຍນ້ອຍ ຈົນລົ້ມຈົນຕາຍ, ຍັດໃສ່ກະສອບ ຖິ້ມລົງນ້ຳ. ມິດປະເທດລາວໃນຕອນນີ້ ມິດປານຮອຍໄຂ່. ນາຍພັນຄຳໄປໃສຄືບໍ່ຕອບ? ຄືບໍ່ອອກມາຕອບໂຕ້ໃນສະພາ? ຄືບໍ່ມາຕອບໂຕ້ໃນຂ່າວ? ປະເທດລາວມິດປານຮອຍໄຂ່ ພີ່ນ້ອງ. ເຫັນບໍ່? ໃນເມື່ອນາງອັນນັ້ນຍັງມີຊີວິດຢູ່, ພັນຄຳໃກ້ຊິດຕິດແທດ, ໄປມາຫາສູ່ເຊົ້າແລງ, ບັດເກີດຕາຍມາ ມິດຈີລີ. ຕຳຫຼວດກະມິດ, ທະຫານກະມິດ, ກະຊວງຍຸຕິທຳກະມິດ, ປະເທດລາວເປັນໂຈນ. ໃນປັດຈຸບັນນີ້ ພວກນີ້ສະໜັບສະໜູນໂຈນ, ປ່ອຍໃຫ້ມາເຟຍຄອບງຳແຜ່ນດິນລາວ. ດັ່ງນັ້ນ ພວກເຮົາຕ້ອງເປີດເຜີຍ ແລະ ປົດປ່ອຍປະເທດລາວຄັ້ງໃຫຍ່ ທີ່ປະຊາຊົນລາວຈະຕ້ອງລຸກຂຶ້ນເອງ, ຕໍ່ສູ້ເອງ, ຂັບໄລ່ເອງ, ຢ່າໃຫ້ມັນຢູ່ໃນອຳນາດຕໍ່ໄປ, ພວກທີ່ໂຈນນີ້. ອັນນີ້ທີ່ຄວນເວົ້າຄວນວ່າ. ດັ່ງນັ້ນ ເຖິງຂ້າພະເຈົ້າຊິຢູ່ປະເທດການາດາກໍ